ແມ່ນສະເດັດເຈົ້າສຸວັນນະພູມາ ເປັນນາຍົກລັດຖະມົນຕີ. ກຳລັງປະຕິວັດ ມີສະເດັດເຈົ້າສຸພານຸວົງ ແລະ ທ່ານ ພູມີ ວົງວິຈິດ ໄດ້ຮັບການເລືອກຕັ້ງເຂົ້າເປັນຄະນະລັດຖະບານປະສົມ ເພື່ອນຳເອົາປະເທດຊາດກ້າວສູ່ການປອງດອງຊາດ. ທັງສອງຝ່າຍໄດ້ປະຕິບັດການລວມລາວ ແລະ ເອົາກຳລັງເຂົ້າຮ່ວມໃນວົງຄະນະຍາດແຫ່ງຊາດອັນດຽວກັນ. ຍ້ອນຄວາມມຸ່ງມາດປາດຖະໜາຂອງປະຊາຊົນລາວບັນດາເຜົ່າ, ຍາມໃດກໍຢາກມີສັນຕິພາບ, ມີຄວາມປອງດອງຊາດ. ດັ່ງນັ້ນ, ຜູ້ບັນຊາການທະຫານສູງສຸດກອງທັບລາວອິດສະຫຼະ ໄດ້ຕົກລົງເອົາກຳລັງເຂົ້າຮ່ວມໃນວົງຄະນະຍາດແຫ່ງຊາດ. ເວລານັ້ນ, ພວກເຮົາມີກຳລັງນັບທັງກຳລັງການເມືອງ ມີປະມານ 10,000 ກວ່າຄົນ. ໃນນັ້ນໄດ້ຈັດຕັ້ງເປັນກອງທັບພຽງແຕ່ 1,500 ຄົນ, ປະກອບອາວຸດເຂົ້າຮ່ວມກັບກອງທັບແຫ່ງຊາດ. ພາຍຫຼັງເຂົ້າຮ່ວມກັບຝ່າຍລັດຖະບານປະສົມ, ຈັກກະພັດອາເມລິກາ ແລະ ລູກແຫຼ່ງຕີນມື ພັດຫັນປ່ຽນຄວາມມຸ່ງມາດປາດຖະໜາການລວມລາວ ມາເປັນການດັບສູນກຳລັງປະຕິວັດ ດ້ວຍຍຸດໂທບາຍຫຼອກເສືອອອກຈາກຖ້ຳເພື່ອດັບສູນ. ເຖິງຢ່າງໃດກໍດີ, ດ້ວຍຈິດໃຈຮັກຊາດ, ກອງທັບເຮົາຍາມໃດກໍຍົກສູງສະຕິກຽມພ້ອມສູ້ຮົບ, ເດັດດ່ຽວຜ່າວົງປິດລ້ອມຂອງສັດຕູ, ແລ້ວຫັນໄປສູ່ການຕໍ່ສູ້ດ້ວຍຫຼາຍຮູບການ, ຈາກໄຊຊະນະນ້ອຍກ້າວສູ່ໄຊຊະນະອັນຍິ່ງໃຫຍ່, ກ້າວໄປເຖິງການໂຄ່ນລົ້ມລະບອບລາຊາທິປະໄຕທີ່ພົ້ນສະໄໝ. ປີ 1961 ພາຍຫຼັງກອງທັບເຮົາໄດ້ປົດປ່ອຍແຂວງຊຽງຂວາງ, ຫົວພັນ ແລະ ສ່ວນໜຶ່ງຂອງແຂວງຄຳມ່ວນ, ຖານທີ່ໝັ້ນການປະຕິວັດຂອງປະຊາຊົນລາວກໍນັບວັນໄດ້ຮັບການເປີດກວ້າງ ແລະ ກໍ່ສ້າງຢ່າງຕັ້ງໜ້າ. ຈັກກະພັດອາເມລິກາ ແລະ ຝ່າຍລັດຖະບານລາຊະອານາຈັກ ນັບມື້ກໍຍິ່ງເພີ່ມທະວີສົງຄາມຢ່າງໜັກໜ່ວງ ແລະ ຫຼາຍຮູບແບບ ເພື່ອຫວັງຈະດັບມອດຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ. ກຳລັງປະກອບອາວຸດຮັກຊາດພວກເຮົາ ຍິ່ງຕີກໍຍິ່ງເຕີບໃຫຍ່ເຂັ້ມແຂງ. ປີ 1962 ພວກເຮົາໄດ້ຕີເອົາຊະນະການເຄື່ອນທັບຂະໜາດໃຫຍ່ຂອງສັດຕູເຂົ້າຫຼວງນ້ຳທາ. ນີ້ແມ່ນບາດກ້າວທຳອິດທີ່ກອງທັບພວກເຮົາໄດ້ຕີທຳລາຍກົນອຸບາຍຍຸດທະສາດສອງໜ້າຂອງຈັກກະພັດອາເມລິກາໃຫ້ປະລາໄຊ, ບັງຄັບໃຫ້ສັດຕູຕ້ອງຍອມເຈລະຈາເຊັນສັນຍາເຊີແນວ ປີ 1962 ກ່ຽວກັບລາວ ແລະ ສ້າງຕັ້ງລັດຖະບານປະສົມສາມຝ່າຍຂຶ້ນ. ປີ 1964 ຫາປີ 1972 ຈັກກະພັດອາເມລິກາໄດ້ເປີດກວ້າງສົງຄາມຮຸກຮານຢູ່ລາວ ນັບມື້ໜັກໜ່ວງ ແລະ ເພີ່ມທະວີ. ສູນກາງພັກໄດ້ວາງແນວທາງການປະຕິວັດໃໝ່, ຊຸກຍູ້ຂະບວນການທົ່ວປວງຊົນຕໍ່ຕ້ານຢ່າງແຂງແຮງ, ດ້ວຍການຮັກສາມູນເຊື້ອສາມໜ້າທີ່ໃຫຍ່ຂອງກອງທັບຄື ສູ້ຮົບເກັ່ງ, ຂົນຂວາຍເກັ່ງ, ເພີ່ມພູນຜະລິດຜົນເກັ່ງ. ຮ່ວມສຳພັນສູ້ຮົບກັບກອງທັບ ແລະ ປະຊາຊົນຫວຽດນາມ, ກຳປູເຈຍ, ຕີໃຫ້ຍຸດທະສາດສົງຄາມພິເສດ ແລະ ສົງຄາມພິເສດເພີ່ມທະວີຂອງຈັກກະພັດອາເມລິກາໃຫ້ປະລາໄຊ. ກຳລັງປະຕິວັດເຮົາແຕ່ເໜືອລົງຮອດໃຕ້ ໄດ້ເປີດບັ້ນຕີບັ້ນຮົບສຳຄັນຕ່າງໆ ເພື່ອຕີບັ່ນທອນ ແລະ ດັບສູນສັດຕູ ເຊັ່ນ ຢູ່ພາກເໜືອ ມີບັ້ນຮົບປົດປ່ອຍພູກູດຈອມເຫຼັກ ປີ 1964 ຫາປີ 1966. ບັ້ນຮົບປົດປ່ອຍນ້ຳບາກ ເດືອນມັງກອນ ປີ 1968. ບັ້ນຮົບກູ້ກຽດ ປີ 1968. ບັ້ນເຄື່ອນໄຫວດັບສູນພວກປຸ້ນ ແກ້ໄຂເຮືອນຮັງກອງປຸ້ນຢູ່ຜາທີ່ ທຳລາຍສະຖານີລາດາຂອງອາເມລິກາ ເດືອນມີນາ ປີ 1968. ແລະ ບັ້ນຮົບຈ້າງທ່າຢູ່ທົ່ງໄຫຫີນ ຊຽງຂວາງ ປີ 1969 ຫາປີ 1972. ສິນໃຈປົດປ່ອຍສະຫຼາພູຄູນ ຕັດສິນໃຈ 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 ຕັດສິນໃຈ. ຢູ່ພາກໃຕ້, ກອງທັບປົດປ່ອຍປະຊາຊົນລາວໄດ້ຮ່ວມສຳພັນສູ້ຮົບກັບກອງທັບປະຊາຊົນຫວຽດນາມ, ຕີທຳລາຍບັນດາບັ້ນເຄື່ອນທັບບຸກບຽດຍຶດຂອງສັດຕູ ຄື ບັ້ນຮົບທ່າແຕງ, ສາລະວັນ ເດືອນເມສາ ປີ 1969, ບັ້ນຮົບສອນເພັດ ສະຫວັນນະເຂດ ວັນທີ 31 ຕຸລາ ປີ 1969, ບັ້ນຮົບປົດປ່ອຍອັດຕະປື ວັນທີ 30 ພຶດສະພາ ປີ 1969, ພິເສດ ປີ 1970.